ເປັນຈັ່ງໃດ ເປັນແບບນີ້ ໂອ້ຍ ຂຶ້ນໄປ ຈິ້ວໂລດ ມາກາງເວັນນີ້ຄັກ ໂອ້ ເຫັນ ປາດ ແມ່ມັກບໍ່? ເຮົາກໍຍັງບໍ່ເຄີຍ ໄປຮອດບໍ່ໄດ້ດົນກໍພາກັນ ພາກັນໄປຂຶ້ນ ເຮີ້ຍ ເກັບເງິນ ປະມານນັ້ນນະ ຕັດລອງໃຫ້ມັນໄວ ມັນຈັກຊັ້ນອັນນີ້ວະ? 37 ອັນນີ້ຫາກໍ 30 31 ໂອ້ ຊົມວິວຄັກເດ້ນີ້ເນາະ ໂອ້ຍ ຊິໄດ້ມາເລື້ອຍໆເດ້ນີ້ ເຫັນ ໂອ້ ອັນນີ້ກໍຄືແບບດວງໄຟ ເຮືອນຄົນເນາະ ດວງໄຟເຮືອນຄົນລົງ ເປັນຕາຢ້ານ ເປັນຕາຢ້ານ ປ້າ ທຸກຄົນ ຄືມັນງາມແບບໂຄດເລີຍ ຖ້າເບິ່ງຕົວຈິງນີ້ແຮງງາມ. ວິວບັນຍາກາດຂ້າງເທິງກໍຈະເປັນປະມານນີ້ເລີຍ ມີຄອນເສີດ ມີເພງ ແລ້ວກໍກິນອາຫານ. ເຂົາເຈົ້າບອກວ່າຂັ້ນໄດແດງນີ້ກໍຄືຂຶ້ນໄປອີກຊັ້ນໜຶ່ງ ຊຶ່ງມັນງາມຂະໜາດ ແລ້ວມັນຈະສູງຂຶ້ນອີກ. ໂອ້ ໂອ້ ລຳບາກນິດໜຶ່ງນະຄະ ເພາະວ່າເຮົາໃສ່ສົ້ນສູງ. ສູງຂະໜາດ ເຫັນເບິດວຽງຈັນ ເຫັນຮອດປະເທດໄທ. ນີ້ທຸກຄົນ ໃນຄັ້ງໜຶ່ງໃນຊີວິດ ເຮົາກໍໄດ້ຂຶ້ນມາເຖິງທີ່ສູງທີ່ສຸດໃນປະເທດລາວເນາະ, ຕຶກທີ່ສູງທີ່ສຸດໃນປະເທດລາວ ແລະ ອັນນີ້ກໍຄືຢູ່ວຽງຈັນ. ອັນນີ້ກໍຈະເຫັນມຸມ 360 ອົງສາຂອງວຽງຈັນເລີຍນີ້. ຄືມັນໃຫຍ່ອີ່ຫຼີ ຄືມັນແບບກວ້າງຂວາງຈົນແບບເຫັນປະເທດໄທນຳຫັ້ນນະ. ອັນນີ້ເຮົາຂຶ້ນມາຕອນກາງຄືນເນາະ ກໍຄືແບບມີແຕ່ແສງໄຟ ຊຶ່ງມັນງາມຂະໜາດ ຈົນເຫັນຮອດພະທາດຫຼວງ. ອັນນັ້ນກໍຄືພະທາດຫຼວງເດ້ນີ້ ເຫັນບໍ່? ປະຕູໄຊຫວາ? ປະຕູໄຊແມ່ນຈະຖັດໄປຈາກທາດຫຼວງ. ແອນເຫັນຫວາ? ຢູ່ໃສ? ໃສ? ອັນນີ້ ອຸ້ຍ ອັນນີ້ຫວາ? ອຸ້ຍ ອັນນີ້ ມັ້ງ ຫຼືວ່າຖັດໄປອີກຫວາ? ບໍ່ແນ່ໃຈເນາະ ເພາະມັນມືດແລ້ວກະບໍ່ຄ່ອຍເຫັນ. ແລ້ວກະໄກຢູ່ເດ້ ໄກກັນຢູ່ເດ້. ແລ້ວຕົງແສງໄຟຫັ້ນກໍຈະເປັນທາງເດ້. ອຸ້ຍ ອັນນັ້ນມັນຕຶກຫຍັງແອນ? ນັ້ນນະ ຕຶກຫຍັງ? ຕຶກ ບໍ່ແມ່ນຕຶກຢູ່ອັນແຖວຊາງຈຽງຫວາ? ມັນເປັນພາສາຈີນເດ້. ແມ່ນບໍ່? ໄຟມັນເປັນພາສາຈີນ. ຮະ? ຖ່າຍແມ່ ແມ່ ໂອ້ຍ ແມ່ຖ່າຍຮູບຮຽບຮ້ອຍ. ແສງໄຟບໍ່ຄ່ອຍພໍ. ອັນນັ້ນກໍຄືສະພານລອຍເນາະ ທີ່ພິງກີ້ເຄີຍມາຖ່າຍຄລິບຕັ້ງແຕ່ດົນ ຍັງຈື່ໄດ້ຢູ່ນະ. ທາງນັ້ນກໍຈະເປັນໂຮງຮຽນລາວຫວຽດ. ອັນນີ້ກໍຈະເປັນຂົວ ສະພານລອຍທີ່ເຮົາເຄີຍຂຶ້ນມາ ແລ້ວກໍມາຖ່າຍຕຶກອັນນີ້ນະທຸກຄົນ. ນີ້ລູກກິນໄດ້ ຂຶ້ນ ນ້ອງຂ້າວໂດຍ ອັນນີ້ເລືອກລູກ ເອົານ້ອງຂ້າວຄືກັນເດີ. ທີ່ນີ້ມີການຟ້ອນດ້ວຍ. ເດີເຈົ້າ ຂອບໃຈສຳລັບສຽງຕົບມືກັນແລ້ວກັນນະເຈົ້າ. ມາພົບກັບບົດເພງຕໍ່ໄປໄດ້ເລີຍ ກັບບົດເພງທີ່ມີຊື່ວ່າ ຟ້ອນສົ່ງພອນເດີ. ຂໍສຽງຕົບມືເປັນກຳລັງໃຈໃຫ້ອີກຄັ້ງໜຶ່ງແດ່ເດີ ຂໍຂອບໃຈ. ໂດຍ ພົບກັບພວກເຮົາຄະນະສິລະປະຂອງແຮມໄດ້ເນາະ ທຸກໆມື້ທີ່ສະກາຍບາແຫ່ງນີ້ 7 ໂມງ 8 ໂມງເປັນຕົ້ນໄປເນາະເຈົ້າ ພົບກັບພວກເຮົາໄດ້ ແລະ ຂໍເຊີນພົບກັບລາຍການຕໍ່ໄປໄດ້ເລີຍ ກັບບົດເພງທີ່ມີຊື່ວ່າ ລຳແປ້ກ້ຽວສາວເນາະເຈົ້າ. ມາ ເຮົາຈະມາຣີວິວອາຫານຢູ່ທີ່ໂຮງແຮມນີ້ເນາະ ວ່າຈະຖືກປາກເຮົາຫຼືບໍ່. ອັນນີ້ກໍຈະເປັນທະເລ ເຂົາເຈົ້າປີ້ງໂຕທີ່ເຮົາຖ່າຍມາກ່ອນໜ້ານີ້ຫັ້ນເນາະ ແລະ ອັນນີ້ກໍຄືໝາກພ້າວທີ່ເຮົາໄດ້ສັ່ງມາ ກໍຄືຢູ່ ລາຄາກໍຈະຕົກຢູ່ປະມານ 4 ໂດລາ ກໍຄືປະມານ 80 ພັນປາຍນີ້ແຫຼະທຸກຄົນ. ສຳລັບພິກກີ້ແມ່ນແພງເນາະ ແຕ່ວ່າເຮົາບໍ່ໄດ້ຈ່າຍ. ອັນນີ້ກໍຄືຢາກມີຄວາມແບບຢາກກິນເນື້ອ ກໍເລີຍແບບລອງມາກິນເບິ່ງ ແຕ່ເກືອບບໍ່ໄດ້ກິນ ສຸດທ້າຍກໍໄດ້ກິນເນາະ. ຊິມເບິ່ງກະ ມັນບໍ່ໄດ້ອ່ອນເນາະ ແຕ່ກະແຂງຢູ່. ອັນນີ້ກະເປັນປາໝຶກເນາະ ຮູ້ສຶກວ່າໂຕນີ້ແຊບສຸດລະ ອາຫານທະເລ ແລ້ວກະຫອຍ ລົດຊາດກະຄືໄດ້ຢູ່ ແຕ່ກະມີຄວາມແບບຄາວນິດໜຶ່ງ. ຢູ່ນີ້ກະຈະມີແຕ່ຄົນຈີນມາກິນເນາະ ສ່ວນຫຼາຍເຫັນແຕ່ຄົນຕ່າງຊາດ ຄົນຈີນ ຄົນລາວບໍ່ຄ່ອຍຈະມີ ແຕ່ກະມີຢູ່ເນາະ. ອວດເລັບໄປສັບໆ. ມາຕໍ່ກັນທີ່ຫອຍ ອັນນີ້ຫອຍຫຍັງບໍ່ຮູ້ເລີຍທຸກຄົນ ບໍ່ຮູ້ຊື່ເນາະ ແຕ່ແຊບມາກ. ມາ ມາ ກິນຕໍ່ ຢ່າໄປຢຸດ. ອັນນີ້ກໍຈະເປັນເສັ້ນສະປາເກັດຕີ ຮູ້ສຶກວ່າແຊບຢູ່ ແຕ່ນ້ອງບອກວ່າບໍ່ຄ່ອຍແຊບ. ສຳລັບພິງກີ້ກໍຖືວ່າໄດ້ຢູ່ເນາະ. ແລະ ອັນນີ້ກໍຄືເຟຣນຟາຍ ກະໄດ້ຢູ່ ກະໄດ້ຢູ່. ແລ້ວມັນມີຢ່າງໜຶ່ງກໍຄືຊີ້ນແພະທຸກຄົນ ຫຼືຊີ້ນແກະເນາະ ເຊິ່ງເຂົາເຈົ້າມາເຮັດປີ້ງຫັ້ນນະ ຄືສະເຕັກນີ້ແຫຼະ ແຕ່ມັນລົດຊາດກໍຄືຫອມ ຫອມໆ ແລ້ວມີໄຂ່ຫັ້ນນະ ແຕ່ນ້ອງພິງກີ້ແບບວ່າມັນໄຂ່ຫຼາຍໂພດ ແລ້ວບໍ່ມັກເນາະ. ແລ້ວແຕ່ຄົນມັກ ແຕ່ສຳລັບພິງກີ້ແມ່ນມັກທີ່ມັນມີກິ່ນຫອມໆ. ອັນນີ້ກຸ້ງເນາະ ເຊິ່ງເຫັນແບບເປັນຕາຢາກລອງກິນເບິ່ງ. ປົກກະຕິພິງກີ້ບໍ່ຄ່ອຍມັກກິນກຸ້ງເນາະ ກໍເລີຍຈະມາລອງໂຕນີ້. ກຸ້ງແບບທຳມະດາທົ່ວໄປພິງກີ້ກໍກິນໄດ້ໃດ໋ ແຕ່ກະບໍ່ກິນຫຼາຍ. ໂຕນີ້ນີ້ມັນເບິ່ງຄືຕາແຊບ ໂຕໃຫຍ່ໆດີ ກໍເລີຍເອົາມາກິນ. ພໍດົມເບິ່ງເທົ່ານັ້ນແຫຼະ ກິ່ນກໍຄືເຫຼົ້າປະສົມເຫຼົ້າດອງອີ່ຫຍັງນີ້ນະທຸກຄົນ. ກິ່ນມັນບໍ່ໄດ້ ພິງກີ້ຄິດວ່າກິ່ນມັນອາດຈະທຸເລດນິດໜຶ່ງ ແຕ່ລອງກິນເບິ່ງ ລົດຊາດກະທຸເລດເໝືອນເດີມ. ສຸດທ້າຍກໍໄປໃຫ້ແມ່ກິນຢູ່ດີ. ໄປທຸກຄົນ ເຮົາກິນເຂົ້າອີ່ຫຍັງຮຽບຮ້ອຍແລ້ວ ແຕ່ວ່າກໍຍັງສັ່ງມາຢູ່ເນາະ ແຕ່ວ່າເຮົາອີ່ມແລ້ວ ແລ້ວກໍເຮົາກໍຈະມາກິນ ມາເຖິງນີ້ ເຮົາມາເບິ່ງບັນຍາກາດອີກຄັ້ງ ກະຈະຖ່າຍຮູບເກັບໄວ້ເປັນຄວາມຊົງຈຳວ່າເຮົາເຄີຍ ຄັ້ງໜຶ່ງໃນຊີວິດທີ່ເຮົາເຄີຍໄດ້ ຮະ ມັນຂຶ້ນຍາກເດ້ ເອື້ອຍໃສ່ເກີບອັນນີ້. ບໍ່ແມ່ນ ເອື້ອຍກຳລັງເຂົ້າຫ້ອງນ້ຳຢູ່ ແລ້ວກະ ຢາກຖ່າຍຮູບໃຫ້ເອື້ອຍໄດ້ໄໝ? ເອື້ອຍຢາກໄດ້ຮູບແທ້ໄດ້ໄໝ? ເດ້ໆໆ ຢູ່ຕັ້ງ ຢູ່ຕັ້ງ ລູກຄ້າຈອງຢູ່. ກິນຂອງຄາວແລ້ວກໍຕ້ອງຕາມດ້ວຍຂອງຫວານ ເຄ້ກສະຕໍເບີຣີ. ໂອ້ໂຫ ມືດມາກແມ່ ສະຕໍເບີຣີ. ມືດອະທຸກຄົນ ແສງໄຟບໍ່ພໍ.ກໍຈົບໄປແລ້ວເນາະ ຄລິບນີ້ກໍຖືວ່າມ່ວນຫຼາຍ ແລະ ອາຫານກໍແຊບຢູ່ບາງອັນເນາະ ແລ້ວແຕ່ຄົນມັກເດີ ອັນນີ້ ໃຜທີ່ຢາກມາຫຼິ້ນກໍມາຫຼິ້ນໄດ້ເດີທຸກຄົນ ບໍ່ຈຳເປັນຕ້ອງມາພັກໂຮງແຮມນີ້ກໍໄດ້ເນາະ ຂຶ້ນມາກິນອາຫານ ແລ້ວກະຊົມວິວບັນຍາກາດແບບນີ້ທຸກຄົນ ຕ້ອງມາກັນແລ້ວເດີ. ແອບກະຊິບວ່າລາຄາແຮງມາກ.